ໃນວັນທີ 18 ມັງກອນ 2017 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ທ່ານ ແກ້ວ ພິລະວັນ ອະໄພລາດ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຢາມຂອງທ່ານນາງ ໂກຣດິນ ເລີດຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງປະເທດຝຣັ່ງ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ. ຈຸດປະສົງຂອງການຢ້ຽມຢາມໃນຄັ້ງນີ້ ກໍເພື່ອຫາລືກ່ຽວກັບໂຄງການກໍ່ສ້າງເສັ້ນທາງເຂົ້າໄປຫາໂຮງຮຽນອອບເຟຫຼັງໃໝ່ ທີ່ບ້ານຫາດຊາຍຂາວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ທ່ານນາງ ໂກຣດິນ ເລີດຸ ໄດ້ເວົ້າວ່າ ໂຄງການເສັ້ນທາງເຂົ້າໄປຫາໂຮງຮຽນດັ່ງກ່າວ ນັບແຕ່ເສັ້ນທາງໃຫຍ່ເຂົ້າໄປມີຄວາມຍາວປະມານ 2.5 ກິໂລແມັດ, ມີຮ່ອມເຂົ້າໄປປະມານ 200 ແມັດ. ເສັ້ນທາງດັ່ງກ່າວຈະເປັນການອຳນວຍຄວາມສະດວກໃຫ້ກັບພໍ່ແມ່ປະຊາຊົນ ແລະ ຜູ້ປົກຄອງໃນການຮັບສົ່ງລູກຫຼານໄປໂຮງຮຽນ. ເຊິ່ງພາຍຫຼັງຮັບຟັງການລາຍງານຈາກທ່ານທູດ, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ຈະໄດ້ຮັບໄປພິຈາລະນາກັບພາກສ່ວນທີ່ກ່ຽວຂ້ອງ ເພື່ອສຶກສາຄວາມເປັນໄປໄດ້, ເນື່ອງຈາກວ່າໂຄງການດັ່ງກ່າວຈະໄດ້ໃຊ້ທຶນຈຳນວນຫຼາຍເຂົ້າໃນການກໍ່ສ້າງ. ດັ່ງນັ້ນ, ຂັ້ນຕອນການລົງທຶນການກໍ່ສ້າງເສັ້ນທາງຕົວຈິງ ຈະໄດ້ປຶກສາຫາລື ແລະ ຮ່ວມມືກັນໃນຕໍ່ໜ້າ.